ສຸກສະບາຍດີ ມິດໄມ້ແຄນ ແຟນເຮືອຍາວ. ເຊັ່ນເກົ່າເຊັ່ນເຄີຍເຈົ້າ ຈະພາພໍ່ແມ່ພີ່ນ້ອງມາເບິ່ງການເຮັດເຮືອຂອງຊ່າງອາກິລາ ໃນການທຳເສົາໃໝ່ໃນນາມຈຳປາເຮືອຊ່ວງເນາະ ເປັນການຣີໂນເວດ ຫຼືວ່າການຕົບແຕ່ງໃໝ່ເຈົ້າ ເພາະວ່າໃສ່ຂັ້ນໃສ່ກົງ ລີດກາວ ອັດຮອຍ ອັດແຜຮົ່ວໃໝ່ເນາະ. ຖືວ່າມາຮອດເວລານາທີນີ້ ກະຖືວ່າໄດ້ສຳເລັດເບັດເສັດເປັນທີ່ຮຽບຮ້ອຍ ພ້ອມທີ່ຈະປ່ອຍອອກຈາກອູ່ ເຂົ້າສູ່ອ້ອມກອດຂອງຈຳປາເຮືອຊ່ວງຢ່າງເຕັມຮ້ອຍແລ້ວເຈົ້າ. ແລະ ເບິ່ງຈາກລຳຕົວເຮືອແລ້ວ ເບິ່ງຈາກສີສັນຂອງເຮືອ ລວດລາຍແລ້ວ ກໍຖືວ່າເຮັດອອກມາໄດ້ງາມຫຼາຍເຈົ້າ. ຝາກຕິດຕາມຜົນງານໃນນາມຈຳປາເຮືອຊ່ວງ ຫຼືວ່າເຊຍລີຊ່າງລຸຍ ໃນລະດູການ 2026 ໄປເດີເຈົ້າ. ຫຼັງຈາກເສັດງານເປັນເຮືອ 12 ນີ້ ຊ່າງອາກິລາກໍມີສາຍງານວ່າຈະເດີນທາງຂຶ້ນເມືອສູ່ຫຼວງພະບາງ. ສ່ວນວ່າຄິວເຮັດເຮືອ 34 ພາຍໃນນາມຄ້າຍເຈົ້າພໍ່ຄຳແດງ ເພິ່ນບອກວ່າຝາກໄວ້ກ່ອນເນາະ. ຂໍຂຶ້ນໄປຫຼວງພະບາງກັນກ່ອນ ເພິ່ນວ່າຈະໄປຢາມຢື້ ສາວຫຼວງພະບາງງາມຫຼາຍ ຊ່າງກິລາວ່າ. ແລະ ຝາກຕິດຕາມຜົນງານຂອງອູ່ຕົກເຮືອຊ່າງອາກິລາບ້ານທ່າເດື່ອແດ່ເຈົ້າ. ສົນໃຈເຮັດເຮືອປະເພດໃດນັ້ນ ບໍ່ວ່າຈະເປັນ 7 ສີພາຍ 12 ສີພາຍ 22 ສີພາຍເນາະ ທຸກປະເພດ ຮອດ 55 ສີພາຍ ຊ່າງເພິ່ນບອກວ່າສັ່ງມາໄດ້ເລີຍ ເຮັດໃຫ້ເຕັມທີ່ ຮັບຮອງແລ່ນໄຫຼດີແນ່ນອນເຈົ້າ. ຂໍຂອບໃຈ.